ໂທ້ ມາຮອດຈອດເຖິງເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ ທາງບ້ານແມ່ຮ້າງນ້ອຍລູກໜຶ່ງ ພີ່ນ້ອງເອີຍເນາະ ທາງເຮືອນຂອງນ້ອງຫົວ ພີ່ນ້ອງເອີຍເນາະ ນ້ອງຫົວນ້ຳໃຈງາມ ມາກີ່ຮອບກີ່ຮອບກໍຖາມໄຖ່ກິນເຂົ້າກິນນ້ຳຕະຫຼອດວ່າຊັ້ນ ພີ່ນ້ອງເອີຍ. ມື້ນີ້ມາຮອດຈອດເຖິງໝູ່ບ້ານນ້ອງເພິ່ນເປັນທີ່ຮຽບຮ້ອຍແລ້ວເນາະ ກະບັນຍາກາດຕອນຄ່ຳໆເນາະ 5 ໂມງກວ່າໆ 6 ໂມງ ພີ່ນ້ອງເອີຍ. ຫຼັງຈາກອອກມາຈາກບ້ານແມ່ນ້ອງວິເນາະ ກະພີ້ແຫຼະ ພີ່ນ້ອງເອີຍ ເຂົ້າມາເບິ່ງມາຊົມຜົນງານຂອງທາງທີມຊ່າງສາມຊ່າງເນາະ ທີ່ວ່າພວກເຮົາຮັບຈ້າງ ຈ້າງເພິ່ນມາເຮັດເນາະ ເປັນເຮືອນ ເປັນ ໂອ້ຍ ພີ່ນ້ອງເອີຍ ຂໍໂທດຂໍອະໄພ ເປັນຫ້ອງນ້ຳເນາະ ໂຕບັກໃຫຍ່ໜຶ່ງ ເອີ່ງເຕີງງາມເລີຍ ພີ່ນ້ອງເນາະ ຄັກຫຼາຍ. ນີ້ເພິ່ນ ເພື່ອບໍ່ເປັນການຢາກໃຫ້ເສຍອັນນັ້ນບໍ່ ອັນນີ້ ພີ່ນ້ອງເອີຍ ເພິ່ນບໍ່ຢາກຕັດສັງກະສີເນາະ ເພິ່ນກໍເລີຍເຮັດເຕີງອອກມາຂ້າງໜຶ່ງ ກໍບໍ່ເປັນຫຍັງ ງາມຫຼາຍເນາະ ລະອຽດ ງາມຄັກ ທາງບ້ານ ຫ້ອງນ້ຳ ພີ່ນ້ອງເອີຍ ຂອງນ້ອງຫົວເນາະ. ໂອ້ ດີໃຈນຳ ພີ່ນ້ອງເອີຍ ນ້ອງເພິ່ນກໍມີມຸ້ງກຳບັງອາບນຸ່ງອາບນ້ຳຄ່ຳຄືນ. ບັດທີນີ້ກໍຍາກແຕ່ນ້ຳມາແລ້ວ ພີ່ນ້ອງເອີຍເນາະ ມີແຕ່ໄປຕັກເອົາພຸ້ນແຫຼະ ຢູ່ເຊພຸ້ນແຫຼະ ມາໃສ່ເວລາລ້າງກົ້ນລ້າງກອຍກໍໄດ້ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍດີໃຈນຳນ້ອງເພິ່ນ ຖືວ່າມີຂັ້ນຕອນໜຶ່ງຂຶ້ນມາແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ຈັກເຫຼືອເທົ່າໃດແຫຼະ ເງິນໃນການສ້າງຫ້ອງນົງຫ້ອງນ້ຳກໍໄດ້ເນາະ. ຈັ່ງໃດກໍຕິດຕາມເບິ່ງທາງພວກເຮົາຕື່ມເນາະ ວ່າຊິເຮັດຫຍັງແດ່ໃນຄົວເຮືອນຂອງນ້ອງເພິ່ນອີກຕື່ມວ່າຊັ້ນຊະ ພີ່ນ້ອງເອີຍເນາະ. ກໍເອົາ ຂໍທັກທາຍສະບາຍດີສາກ່ອນເນາະ ຄລິບນີ້ ພີ່ນ້ອງເອີຍ. ທາງຕູ້ແມ່ເພິ່ນຍິ້ມເປີ້ຍໆມາແລ້ວ ພີ່ນ້ອງເອີຍເນາະ ໄດ້ຂອງຝາກຂອງຕ້ອນເຕັມໄມ້ເຕັມມືມື້ນີ້. ອໍ ຄືໄດ້ກະເປົາງາມແທ້ແມ່. ໂດຍ. ເອົາຂຶ້ນໄວ້ກ່ອນ ເອົາຂຶ້ນໄວ້ກ່ອນ. ເອົາພີ່ນ້ອງຫົວ ພີ່ນ້ອງເອີຍເນາະ. ສະບາຍດີ. ໂດຍ ສະບາຍດີເນາະ. ອ້າວ ພີ່ນ້ອງເອີຍ ຂໍອະນຸຍາດຟັງສຽງນ້ອງຫົວເພິ່ນແດ່ເນາະ ບໍ່ໄດ້ເຫັນກັນດົນເຕີບແລ້ວ ພີ່ນ້ອງເອີຍ. ໂອ້ ໄດ້ທັງກະໂປງກະເປົາໃໝ່ມື້ນີ້ ໄດ້ທັງອີ່ຫຍັງກໍ ລົດເກັງພຸ້ນ ພີ່ນ້ອງເອີຍເນາະ. ໂດຍ. ລົດເປັນລຸ້ນຍີ່ຫໍ້ບໍ່ມີເກຍຊ້ຳ ແລ້ວກໍຕຸກນ້ຳອີກເນາະ. ຫາເຊືອກຂາວເດີເນາະ. ໂດຍ. ຫາເຊືອກຂາວມາຜູກຄໍເພິ່ນໄວ້ ຢ້ານເພິ່ນລັກໜີເດີຕອນກາງຄືນມາ. ເຕີມລົມ ດຽວມື້ໜ້າຈັ່ງພາກັນໄປຍູ້ນ້ຳເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ມາຮອດຈອດເຖິງບ້ານນ້ອງຫົວເພິ່ນເປັນອັນທີ່ຮຽບຮ້ອຍແລ້ວມື້ນີ້. ໂອ້ຍ ບັນຍາກາດຕອນຄ່ຳໆຊ້ຳເນາະ. ໂດຍ. ມືດແລ້ວເດ້ ພີ່ນ້ອງເອີຍເນາະ ມື້ນີ້ຮອດ 6 ໂມງແລງ ນີ້ 6 ໂມງກວ່າໆແລ້ວ ພີ່ນ້ອງເອີຍເນາະ. ໂອ້ຍ ເປັນຫຍັງຄືເສົ້າແທ້ບາດນີ້? ດີໃຈທີ່ມີຂ່າວດີມາບອກເລື່ອງພໍ່. ດີໃຈ. ໂດຍ. ເນາະ ພໍດີທາງບ່າວຈັນກັບບ່າວບຸນນີ້ແຫຼະໄປຢ້ຽມມື້ນັ້ນ ພີ່ນ້ອງເອີຍ. ນ້ອງສາວກໍບໍ່ໄດ້ໄປນຳ ແມ່ກໍບໍ່ໄດ້ໄປເນາະ ໄປກັນສອງຄົນ ເພາະວ່າບາມາດົນແລ້ວ ກໍເລີຍພາກັນໄປ ບໍ່ຢາກໃຫ້ລາວຄອງຫັ້ນນະເນາະ. ໄປເອົາເງິນເອົາຫຍັງຝາກໄວ້ໃຫ້ລາວຊື້ກິນ. ໄປທີ່ນີ້ກໍໄດ້ມີໂອກາດໄດ້ຖາມເນາະ ລາວວ່າ ໂອ້ຍ ຢູ່ນຳກັນວ່າຊັ້ນ ນອນນຳກັນແຕ່ລະມື້ວ່າຊັ້ນ ພີ່ນ້ອງ ມີຫຍັງກໍປັນກັນກິນຫັ້ນແຫຼະວ່າຊັ້ນເນາະ. ຊື່ຕົ້ນເນາະ ຕົ້ນຫຍັງເກາະພໍ່ເຈົ້າ? ຕົ້ນວິໄລທອງ. ຕົ້ນວິໄລທອງ. ໂດຍ. ລາວວ່າມີລູກສາວສາມຄົນບໍ່? ໂດຍ. ເອື້ອຍຜູ້ເອົາຜົວຢູ່ບ້ານກ້ຽງຫຼວງຫັ້ນ ແລ້ວກໍນ້ອງ ແລ້ວກໍນ້ອງສາວໄປເຮັດວຽກຢູ່ວຽງ. ເອົາ ພີ່ນ້ອງເອີຍເນາະ ແມ່ນແຫຼະຊັ້ນ. ນ້ອງ ມີຄົນຊື່ຈັນນຳບໍ່? ໂດຍ ນ້ອງສາວທີ່ຜູ້ໄປເຮັດວຽກຢູ່ວຽງຫັ້ນຊື່ຈັນ. ແລ້ວກໍເອື້ອຍຫັ້ນຊື່ໂຮມ ນ້ອງຊື່ຫົວ ແລ້ວນ້ອງຊື່ຈັນ. ຄືຊິແມ່ນແຫຼະຊະ ພີ່ນ້ອງເອີຍເນາະ ຄືຊິບໍ່ພາດໂຕດອກສະບາຍ. ພໍ່ຂ້ອຍວ່າ ລາວກະຊິປະມານດຽວກັນກັບພໍ່ບ່າວຈັນຫັ້ນແຫຼະເນາະ ອາຍຸອີ່ຫຍັງກໍໄດ້ ໜ້າຕາລາວກໍຢູ່ດີມີແຮງຢູ່ເດີ ບໍ່ຕ້ອງຫ່ວງເດີ. ໂດຍ. ເນາະ ມີຫຍັງກໍກິນນຳກັນນັ້ນແຫຼະວ່າຊັ້ນ. ມີແຕ່ລາວສັ່ງຄວາມມາວ່າ ຢາກໃຫ້ລູກແຫຼະວ່າຊັ້ນ ຝາກຂອງຢູ່ຂອງກິນໃຫ້ແດ່. ໂດຍ. ແຕ່ລະມື້ຫາກິນແຕ່ນຳໝູ່ລາວວ່າ ພີ່ນ້ອງເອີຍເນາະ. ກິນແຕ່ນຳໝູ່ ໝູ່ມີຫຍັງກິນກໍກິນວ່າຊັ້ນ ພີ່ນ້ອງເອີຍ ເພາະວ່າຍັງບໍ່ເຄີຍໄປຢ້ຽມລາວຈັກເທື່ອເນາະ. ໂດຍ. ໄວ້ມີໂອກາດກ່ອນຈັ່ງຊິພາເມືອເດີ. ໂດຍ ເນາະ. ພຸ້ນແຫຼະ ໄປຢ້ຽມກະ ຄ່າຢ້ຽມກະ 350,000 ພຸ້ນແຫຼະພີ່ນ້ອງເອີຍເນາະ ຕໍ່ເທື່ອໜຶ່ງ ແບບຢ້ຽມໃກ້ຊິດຫັ້ນນະເນາະ. ຄຳຊັ້ນກະ ຄຳວ່າສົມມຸດວ່າພາເມືອນີ້ ຊິເມືອກັບໃຜ? ເມືອກັບແມ່ບໍ່? ໂດຍ. ມີຄົນເຝົ້າເຮືອນຢູ່ບໍ່ຊັ້ນ? ມີ. ໃຫ້ພໍ່ເຖົ້າເຝົ້າກໍໄດ້. ຢ້ານວ່າໄດ້ລົດເກັງມາໄປຊີ້ ບໍ່ມີຄົນເຝົ້າເຮືອນໂຢ ມາເປັນເອີເຕີໄດ້ເຮືອນເຈົ້າ. ເອີຍເນາະ ມີຫຍັງຊິກິນແລງມື້ນີ້ ຄືເຫັນຍໍພາເຂົ້າມາໃຫ້ອີກແລ້ວພີ່ນ້ອງເອີຍ. ໜໍ່ໄມ້ ໝົກໜໍ່ໄມ້. ໂອ້ຍ ໄປຫາໃຫ້ບ່າວໄລມື້ວານນີ້ ບ່າວໄລບໍ່ເຂົ້າມາເອົາ ແລ້ວກໍເລີຍເຮັດໝົກໜໍ່ໄມ້. ບ່າວໄລເພິ່ນເມືອບໍ່? ໂດຍ. ໄດ້ຢູ່ບໍ່ໄກ່ ລາວເອົາມາໃຫ້ຈັກໂຕແລ້ວ? ແປດໂຕແລ້ວ. ຍັງສອງໂຕ ແຕ່ເຂົາເຈົ້າຍັງຈັບບໍ່ໄດ້. ຫາຊື້ນຳບ້ານນີ້ບໍ່? ໂດຍ. ເອົາ ດີໃຈນຳພີ່ນ້ອງ ໄກ່ກໍມີລ້ຽງ ລົດເກັງກໍມີຂັບ ບາດນີ້ ຫ້ອງນ້ຳກໍມີໃຊ້ເນາະ ຍັງຂາດຫຍັງເດ້ບາດນີ້ພີ່ນ້ອງເອີຍເນາະ ຍັງແຕ່ຝາເຮືອນນີ້ແຫຼະເນາະ. ເວລາຟ້າລົມຝົນຕົກມາ ລະແວງແຕ່ເຮືອນປຽກ ເຮືອນນອນບໍ່ເຕັມຕື່ນເຕັມຕາໄດ້ ຍາມຟ້າຍາມຝົນ ຍາມແລ້ງຍາມຂ້ອຍກໍຍາມໜາວກໍໜາວເນາະ. ເອົາ ຟັງເບິ່ງ ງົບມັນເຫຼືອຈາກເຮັດຫ້ອງນົງຫ້ອງນ້ຳສ່ຳໃດ ດຽວຈັ່ງວ່າກັນອີກເນາະນ້ອງເນາະ. ໂດຍ. ເພິ່ນຍໍພາເຂົ້າມາອີກ ຕູ້ແມ່ເພິ່ນບັດຂຶ້ນໄປເທິງເລີຍພີ່ນ້ອງເອີຍເນາະ ເວົ້າຍັງບໍ່ອອກເລີຍ ຕູ້ແມ່ກໍໄດ້ ດີໃຈແຮງລາວວ່າເນາະ. ໂດຍ. ບໍ່ໄດ້ໄປຢ້ຽມລູກຢ້ຽມຜົວແຕ່ 2-3 ປີແລ້ວເນາະ ມີຂ່າວຄາວໄປຊີ້ມາໃຫ້ ລາວກໍໄດ້ກະເປົາໃໝ່ເປົາງາມອີກເນາະ ຫ້ອຍສອກຄົນລະອັນເລີຍ. ໂອ້ ມີແຕ່ແນວດີໆຕົວະ ສະມື້ນີ້ພີ່ນ້ອງເອີຍເນາະ. ມື້ນີ້ອ້າຍບໍ່ມີຫຍັງມາຝາກ ມີແຕ່ຂອງໃສ່ທ້ອງມື້ນີ້ ອຸ້ຍ ອັນກັບເຂົ້າເນາະ ມື້ນີ້ເນາະພີ່ນ້ອງເນາະ. ກັບເຂົ້າ ຕົ້ມຜັກຕົ້ມໝີ່ ແລ້ວກະອັນປີ້ງໄກ່ປີ້ງກາ ແລ້ວກະປີ້ງອີ່ຫຍັງຫຼາຍຢ່າງຢູ່ເນາະ. ຂອບໃຈ. ເອົາໄວ້ກິນເດີເນາະ. ໂດຍ. ມີແຕ່ຊຸມເຈົ້າຍໍເນາະ ປ້າລຸງກະວ່າ ໂອ້ຍ ມີແຕ່ກິນນຳນ້ອງເພິ່ນ ເອົາເຂົ້າໃໝ່ມາໃຫ້ນ້ອງເພິ່ນແດ່ເດີ ວ່າຊັ້ນພີ່ນ້ອງເອີຍ. ດຽວຮອບໜ້າເນາະ ເພິ່ນຍັງບໍ່ທັນໄດ້ສີຢູ່. ຮອບໜ້າ ຮອບໜ້າຊິເອົາມາຝາກເດີ. ບໍ່ເປັນຫຍັງ ນ້ອງກໍມີຢູ່. ແລ້ວລະບໍ່ເຂົ້າໄຮ່ເຈົ້າ? ແລ້ວແລ້ວ. ແລ້ວແລ້ວ. ໂດຍ. ສະແດງວ່າໄດ້ແຕ່ຫົກເຈັດສອບນີ້ບໍ່? ໂດຍ. ໂອ້ ມັນເບິດນີ້ປະມານເດືອນຫຍັງມັນເບິດເຂົ້າເຈົ້າ? ກໍບໍ່ຮູ້ ປະມານບໍ່ໄດ້. ຄຳວ່າທີມງານອ້າຍເຂົ້າມາຫຼາຍໆໄປຊີ້ ກໍຄືຊິບໍ່ເຫິງດອກເນາະ. ເຫິງຢູ່. ກະສອບໃຫຍ່ໆເດ້ພີ່ນ້ອງເອີຍ ກະສອບເຂົ້າລາວກໍໄດ້ເນາະ. ແຊບ ເຂົ້າກ່ຳນັ້ນກະພໍດີເອົາໃຫ້ຕູ້ແມ່ເບິດເລີຍມື້ນັ້ນພີ່ນ້ອງເອີຍ. ລົງໄປໜຶ້ງຢູ່ນຳນາພຸ້ນ ແຕ່ວ່າເພິ່ນຍັງບໍ່ທັນໄດ້ເຮັດກິນຊ້ຳເນາະ. ດຽວມື້ໜ້າ ມື້ໜ້າພຸ້ນແຫຼະພີ່ນ້ອງເອີຍ ຊິລົງໄປອັນໃຫ້ຕູ້ແມ່ເພິ່ນໜຶ້ງສູ່ກິນເນາະ ຢູ່ນາ ອັນຢູ່ນາແມ່ເນາະ. ເອີຍ ເມືອບໍ່ກ່ຽວເຂົ້າ? ເມືອ. ຫຶ ກ່ຽວເປັນຢູ່ບໍ່? ເປັນຢູ່. ແມ່ນບໍ່ພີ່ນ້ອງ? ບໍ່ຢາກເຊື່ອປານໃດເດີຄົນທາງນີ້ເນາະ ເພາະວ່າສ່ວນຫຼາຍເພິ່ນມີແຕ່ຮູດເອົາແຕ່ເກົ່ານະເນາະ. ເອົາ ກໍເຄີຍກ່ຽວຢູ່. ເຄີຍຢູ່ເນາະ. ໂດຍ. ໂອ້ຍ ຕ້ອງຈ້າງເປັນເໝົາເດ້ພີ່ນ້ອງເອີຍເນາະ ຕ້ອງຈ້າງເປັນຜ່ອນເນາະ. ຖ້າຈ້າງແບບວ່າໄປເໝົາເບິດມື້ນີ້ ບໍ່ກ້າຈ້າງປານໃດຄົນໄປເນາະ. ຢາກເມືອຢູ່ເນາະ. ໂດຍ. ພໍດີແລ້ວຊະພີ່ນ້ອງເອີຍ ຄຳເມືອ ພໍດີພາໄປຢ້ຽມພໍ່ເລີຍເນາະ. ໂດຍ. ເອົາໄວ້ນັ້ນກ່ອນ ພີ່ນ້ອງ ໃຫ້ນ້ອງໃຫ້ນຸ່ງເພິ່ນແລ້ວວຽກແລ້ວງານກ່ອນເນາະ. ຢູ່ພີ້ກະຍັງມີວຽກມີງານຊ່ອຍອີ່ຫຍັງກໍເພິ່ນເອີ້ນ ອອກແຮງບໍ່? ເອີຍ ຊ່ອຍແຮງເນາະ. ໂດຍ. ເວລາປ້າລຸງໄປຊ່ອຍແຮງເພິ່ນ ເອົາເຂົ້າເອົານ້ຳນຳເພິ່ນມາກິນເນາະ. ກະຊ່ອຍທາງນີ້ທາງຕົວເອງກ່ອນກະໄດ້ເດີເນາະ. ຊ່ວງເຂົ້າກຶບກ່ອນ ຍັງຫຼາຍເຂົ້ານະ ຍັງຫຼາຍຢູ່ ຍັງຫຼາຍຢູ່ ຍັງຊິໄດ້ຊ່ອຍຢູ່ດອກ. ຢາກໄປຫາພໍ່ເລີຍ. ຢາກໄປຊ່ອຍອ້າຍແລ້ວໄປຫາພໍ່ເລີຍ. ເອົາຊະພີ່ນ້ອງເອີຍເນາະ ມື້ໜ້າມື້ໃນຈັ່ງວ່າກັນອີກເນາະ. ໂດຍ. ຊ່ວງເຂົ້າສຸກຫຼາຍໆກ່ອນຈັ່ງເມືອ. ສຸກ ອັນເຂົ້າສຸກໜ້ອຍຢູ່ ຍັງຈ້າງໃຫ້ເສຍຂາດທຶນຊື່ໆເດ້ນີ້ພີ່ນ້ອງ. ເວົ້າຫຍອກເດີເນາະ. ໃສ່ ອັນ ພາໄປເບິ່ງຢູ່ຫ້ອງນ້ຳຫ້ອງໄຖ່ເຈົ້າເນາະພີ່ນ້ອງເນາະ ເປັນຈັ່ງໃດແຫຼະ. ຕູ້ແມ່ ອັນ ເອົາຫຍັງມາຍໍສູ່ກິນອີກແລ້ວນີ້? ໜໍ່ໄມ້ກັບໝາກຫຍັງຫັ້ນ. ໂອ້ຍ ພີ່ນ້ອງເອີຍເນາະ ຈະໝາກຫຍັງເຂົາເອີ້ນ? ໃສ? ເນາະ ອັນນີ້ ໝາກຫຍັງເຂົາເອີ້ນ? ໝາກກະດອມບໍ່? ແມ່ນບໍ່? ບ້ານເຈົ້າເອີ້ນໝາກຫຍັງອັນນີ້? ປາໄລ. ໝາກສະໄລ? ບໍ່ ຈະປາໄລຫຍັງ? ເບ້ ນາຍຈິນດາດາ ນາຍປາໄລນາຍບໍ່? ເອີ້ນໝາກຫຍັງເອີຍເນາະ? ອໍ ເບ້. ບ້ານຊຸມຂ້ອຍເອີ້ນໝາກກະຫຼອມ. ໂອເຄ ປາໄລໄຮ່ນາຍ ປາໄລເຖາະ ລຳປາງ. ໝາກລຳປາງ. ພາສາ ມາແມ່ ມາແມ່ ພາສາຕົວເອງກໍບໍ່ຮູ້ ພີ່ ບັດນີ້ ມາ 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 ເພິ່ນອັນຍໍພາເຂົ້າມານີ້ ມາກິນເຂົ້າ. ເພິ່ນອັນນ່າ ໜຶ້ງໝາກອັນສະໄລເນາະ ບ້ານເຮົາເອີ້ນໝາກສະໄລ. ໝາກສະໄລ. ແຕ່ວ່າຊຸມເຈົ້າວ່າເອີ້ນໝາກຫຍັງເກາະ? ລະປາງ. ໝາກລະປາງ. ເອີ້ນບໍ່ຄືກັນເນາະ ພີ່ນ້ອງເນາະ. ພາສາຕົວເອງກໍບໍ່ຮູ້ ຍັງຖາມແມ່. ໂອ້ຍເນາະ ເອົາ ພາໄປເບິ່ງອັນຢູ່ຫັ້ນ ພີ່ນ້ອງເອີຍເນາະ. ພາໃຫ້ນ້ອງເພິ່ນພາຍ່າງເບິ່ງອັນຫ້ອງນົງຫ້ອງນ້ຳເພິ່ນກ່ອນເນາະ. ໂອ້ ດິນເພິ່ນຍັງເຫຼືອຢູ່ເນາະ. ໂດຍ. ເຫຼືອກໍບໍ່ຫຼາຍ ພີ່ນ້ອງເອີຍ ເຫຼືອເລັກໆນ້ອຍໆ ກະພໍດີແຫຼະເນາະ. ຄຳວ່າມີນ້ອງເພິ່ນຫາເງິນຫາຄຳໄດ້ ຫາເທໄປນຳໝູ່ນີ້ ພີ່ນ້ອງເອີຍ. ໂອ້ ງາມເນາະ ຫ້ອງບັກໃຫຍ່ໜຶ່ງ ຕີລັງກາເຂົ້າກໍໄດ້ ພີ່ນ້ອງເອີຍ. ປາດໂທ້ ໃສໆ ໂຖສ້ວມຍັງບໍ່ທັນໄດ້ຕິດຕັ້ງ ເພາະວ່າບ່າວບຸນຫາກໍເອົາມາມື້ນີ້ ພີ່ນ້ອງເອີຍເນາະ. ຊ່າງເພິ່ນລໍຖ້າແຕ່ຂັ້ນຕອນຕົວດຽວນີ້ແຫຼະເນາະ. ຄືຊິປິ່ນປະມານນີ້ແຫຼະເນາະ ຄືຊິຕັ້ງຢູ່ປະມານນີ້ ແລ້ວກະລະບາຍນ້ຳລົງໄປພຸ້ນ. ບໍ່ໄດ້ເຮັດອັນວ່າອີ່ຫຍັງເພິ່ນ ບໍ່ໄດ້ເຮັດມຸງໃສ່ນ້ຳເນາະ ເພາະວ່າຊິເອົາເປັນກະຖາງນ້ຳເອົາເນາະ. ໂດຍ. ໃສ່ຖັງນ້ຳເອົາ. ເຮັດນີ້ໄດ້ສະບາຍນີ້ ມີແຕ່ໄດ້ຫ້ອງນ້ຳແລ້ວ ບໍ່ມີນ້ຳໃຊ້ເນາະ ມີແຕ່ຊິໃຫ້ໄປຕັກເອົາຢູ່ເຊພຸ້ນແຫຼະເນາະ. ໂດຍ. ແຕ່ລະມື້ ຕັກມາໃສ່ກະຖັງໄວ້ ເວລາແຂກຄົນມາດິນມາແອ່ນນຳ ກະຊິໄດ້ເຂົ້າຫ້ອງນົງຫ້ອງນ້ຳ ພີ່ນ້ອງເອີຍ. ກະຍັງດີກວ່າແຕ່ເກົ່າຢູ່ດອກເນາະ ແລ່ນເຂົ້າປົງເຂົ້າປ່າ ຫາບແຕ່ນ້ຳເອົາ ບາດນີ້ກະໂອເຄລະເນາະ. ໄປ ອອກໄປຫາກິນເຂົ້ານຳກັນພຸ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນຍໍເຂົ້າຍໍນ້ຳມາອີກຄືເກົ່າ. ໂອ້ຍ ແຕ່ວ່າສ່ວນນີ້ເພິ່ນ ອັນ ມັນເລີຍມາທາງນີ້ແດ່ເນາະ ແຕ່ວ່າບໍ່ເປັນຫຍັງ ເພາະວ່າລາວບໍ່ຢາກຕັດສັງກະສີນະ ຢ້ານຖິ້ມສັງກະສີຊື່ໆ ໄມ້ມັນກະຍາວຢູ່ແລ້ວນະເນາະ. ກະດີແຫຼະ ພໍດີບັດຕາກສົ້ງຕາກແພເນາະ ເອົາຫຍັງມາສົ້ນໄວ້ທາງນີ້ກໍໄດ້. ໂດຍ. ງາມຫຼາຍ. ດິນບລັອກເຮົາເຫຼືອຢູ່ໜ້ອຍໜຶ່ງເນາະ ເຫຼືອຢູ່ປະມານ 10 ກ້ອນ. ໄດ້ແລ້ວຫັ້ນກໍໄດ້ ພີ່ນ້ອງເອີຍ. ທຸກສິ່ງທຸກຢ່າງມັນກໍຊິເປະໆເບິດບໍ່ໄດ້ເນາະ. ໂອ້ ເຂົ້າໄກ່ ລະວັງເດີ ຄົນມາລັກເດີບາດນີ້ເດີເນາະ. ຢ້ານແຕ່ຄົນແຫຼະ ອອກກາງຄືນມາຫັ້ນ ຮຽບຮ້ອຍ ພີ່ນ້ອງເອີຍ. ໄປຊັ້ນເນາະ ທີ່ວ່າຊວນມາພີ້ບໍ່ແມ່ນຫຍັງເດ້ ຂ້ອຍຫິວເຂົ້າ. ແມ່ນ ຊີ້ນແຫ້ງລຸງ. ເອົາ ນັ່ງທາງພີ້ກໍໄດ້ນ້ອງ ມັນສະທ້ອນແສງທາງ ໂດຍ ເຈົ້ານັ່ງພີ້ມັນສະທ້ອນແສງ. ໄປ ໄປເນາະ. ເອົາ ພີ່ນ້ອງເອີຍ ມາກໍຮອດຈອດເຖິງ ກໍເພິ່ນຍໍພາເຂົ້າພານ້ຳໂລດມື້ນີ້ເນາະ. ຕູ້ແມ່ເພິ່ນກໍສະອື້ນສະອຶກ ແມ່ນ ງຽບຂຶ້ນເທິງເຮືອນເລີຍ ພີ່ນ້ອງເອີຍ. ມື້ກີ້ນີ້ໄດ້ຂ່າວຜູ້ເປັນຜົວເນາະ. ກະດີອົກດີໃຈນຳນ້ອງເພິ່ນທີ່ວ່າ ແຕ່ວ່າໂລກມັນກົມກໍວ່າແມ່ນເນາະ. ແມ່ນ. ຈັກຊິວ່າຈັ່ງໃດ ພີ່ນ້ອງເອີຍ ວ່າຈັນກໍໄດ້. ແບບເພິ່ນແບບ ວ່າຈັນເຊື່ອແລ້ວບາດນີ້ ບໍ່ແມ່ນແນ່ນອນ ແບບວ່າມັນບັງເອີນມາເຈີກັນນະເນາະ. ມັນຕ້ອງມີອີ່ຫຍັງສັກຢ່າງມາດຶງມາໃສ່ກັນນະ ເພາະວ່າເນາະ ເຮັດໃຫ້ມາຮູ້ຈັກກັນເນາະ. ຈັ່ງໄດ້ມາຮູ້ຈັກກັນນີ້ ເຮົາຕ້ອງມີກຳແຫຼະປະເນາະ ກຳນຳກັນແທ້ໆແຫຼະ ພີ່ນ້ອງເອີຍ. ວ່າຈັນຄິດວ່ານະ ບໍ່ແມ່ນກຳດີກັບກຳຊົ່ວແຫຼະເນາະ ບໍ່ແມ່ນກຳຂາວກັບກຳດຳແຫຼະ. ຕ້ອງມີແນ່ນອນ ເພາະວ່າມັນຊິບັງເອີນນີ້ບໍ່ແມ່ນແຫຼະ ພີ່ນ້ອງເອີຍ. ພໍ່ກໍຢູ່ໝ່ອງດຽວກັນຫັ້ນນະເນາະ. ໂອ້ຍ ອ່ະ ພີ່ນ້ອງເອີຍ ກະຍິນດີແຫຼະທີ່ໄດ້ຮູ້ຈັກກັບນ້ອງເພິ່ນວ່າຊັ້ນຊະເນາະ. ຮັກແພງ ເປັນນ້ອງເປັນນຸ່ງກັນໄວ້ ກະດີໃຈນຳທີ່ໄດ້ຮູ້ຈັກກັນ. ແລ້ວກະແມ່ເພິ່ນກະໃຈດີອີກເດ້ ພີ່ນ້ອງເອີຍເນາະ ຈົນພວກເຮົາເກງໃຈແຕ່ລະເທື່ອ ມາແຕ່ລະມື້ນີ້ບໍ່ໄດ້ຂາດເນາະ ຂອງຢູ່ຂອງກິນ. ອັນນີ້ບ່າວຈັນຊື້ມາ ວ່າຊື້ມາໃຫ້ນ້ອງເພິ່ນ ຊ້ຳຊື້ມາກິນເອງເດ້ ພີ່ນ້ອງເອີຍເນາະ. ຕູ້ແມ່ກິນແລ້ວບໍ່? ມີແຕ່ວ່າໂດຍເລີຍເນາະ ຍັງບໍ່ໄດ້ກິນບໍ່ຈັກ ພີ່ນ້ອງເອີຍເນາະ. ຕູ້ແມ່ ລົງມາກິນນຳກັນ ຕູ້ແມ່. ຊິເຫັນພາບບັນຍາກາດແບບນີ້ເດີ ພີ່ນ້ອງເດີເນາະ ເພາະວ່າທຸກເທື່ອ ພາເຂົ້າ ຈັກຊິໃສ່ອັນປ່ຽນຊື່ນ້ອງເພິ່ນໃໝ່ຊະບໍ່ ພີ່ນ້ອງເອີຍເນາະ. ຫົວກະໂຕກບິນ. ຈັກມື້ເດີ ຈັກມື້ເຮັດໃຫ້ເດີ ບິນລົງມາແຕ່ເທິງ ບໍ່ເອົາໄດ້ໄປເນາະ. ມັນບໍ່ແມ່ນນ້ອງພັນເດ້ ພີ່ນ້ອງເອີຍ. ບໍ່ແມ່ນນ້ອງພັນອັນຂອງທ ຖົ້າລຸງໜວດເດ້ພີ່ນ້ອງເອີຍ ກັບບ່າວຍາວເນາະ ກະໂຕກບິນຕະຫຼອດເລີຍອັນນັ້ນ. ເອົາກິນນ້ອງກິນນະ. ມີແຕ່ ເດີ ກິນເຂົ້າ. ເອີ້ນພີ່ເອີ້ນນ້ອງແດ່. ມີແຕ່ເກັບເງິນເກັບຄຳໄວ້ຫັ້ນແຫຼະ. ຊິໄປຢ້ຽມໄປພໍ້ກະ ຕ້ອງມີເງິນຫັ້ນແຫຼະວ່າຊັ້ນຊະເນາະ. ຄ່າຢ້ຽມພິເສດ ຢ້ຽມໃກ້ຊິດແບບກອດກັນໄດ້ນີ້ກະ 300,000 ເນາະ. ມີແລ້ວເງິນທາງຜູ້ໃຫຍ່ໃຈດີທາງຊ່ອງບ່າວໄລເພິ່ນຝາກເງິນມາໃຫ້. ເພິ່ນຝາກໃຫ້ເທົ່າໃດນ້ອງ? 2 ລ້ານ. ໃຫ້ໄປຫາພໍ່. ໂອ້ ດີແລ້ວ ດີຊະພີ່ນ້ອງເອີຍ ຂອບໃຈເພິ່ນຫຼາຍໆເນາະ ທີ່ວ່າມອງເຫັນ ຢາກໃຫ້ພົບໃຫ້ພໍ້ກັບພໍ່ວ່າຊັ້ນຊະ. ຜູ້ມັກກະບໍ່ຂົມ ຜູ້ບໍ່ມັກກະ ບໍ່ ຕົວມັນດິບນະ. ຕອນດິບນະຂົມ. ໝາກຄືໝາກສະໄລບໍ່? ແມ່ນ ໝາກສະໄລ ບ້ານເຮົາໝາກກະຫຼອມນັ້ນແຫຼະເນາະ. ບ້ານຂ້ອຍບໍ່ໄດ້ກິນໝາກເບືອຂ້ອຍ. ແມ່ນ ບ້ານຂ້ອຍ ເຈົ້າເອີ້ນໝາກເບືອບໍ່? ກິນບໍ່ໄດ້ເບືອ. ແມ່ນ ບ້ານຂ້ອຍກໍກິນບໍ່ໄດ້ໝາກອັນນີ້. ໂອ້ຍ ຊ່າງວ່າແທ້ ມັນແຊບແທ້ໆເນາະ. ໃສ່ເບິ່ງຫັ້ນ ຂ້ອຍກໍຫິວເຂົ້າຄືກັນເດ້ພີ່ນ້ອງເອີຍ. ຊື້ແຕ່ແນວກິນ ບໍ່ໄດ້ຊື້ເຂົ້າມາໃຫ້ ເພາະວ່ານ້ອງເພິ່ນຄືຊິໜຶ້ງເຂົ້າຢູ່ວ່າຊັ້ນ. ຂົມຫວານກ້ວຍໂລດເນາະ. ຍໍພາເຂົ້າຕະຫຼອດພີ່ນ້ອງເອີຍເນາະ. ຍໍໄປແລ້ວຄັ້ງໜຶ່ງທີ່ທີມງານເຮົາເຂົ້າມາວ່າຊັ້ນພີ່ນ້ອງ. ປາໂຕ ໝາກພິກ ມາເດີພີ່ນ້ອງເດີ ກິນເຂົ້ານຳກັນ ເຮືອນນ້ອງຫົວ ກ້ອຍປາ ອັນນີ້ວ່າຈັນຊື້ນຳຕະຫຼາດພີ່ນ້ອງ. ມາ ນອນເລີຍບໍ່? ກິນເລີຍ. ກິນ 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 ກິນຢູ່. ແຊບເນາະ. ສະຫຼຸບເອົາເວີຍ. ລຳບາກ ຍັງຊິໄປອາບນ້ຳອີກຢູ່ບໍ່ນີ້? ປ້າ ຄ່ຳແລ້ວ ບໍ່ຢ້ານບໍ່ນີ້? ມືດຢູ່ເດ້ນີ້ເນາະ. ຍັງຊິໄປອາບນ້ຳຢູ່. ອຸ້ຍ ມີໝູ່ໄປບໍ່? ຈໍລະເຂ້ເນາະ ຈໍລະເຂ້ ອັນຈໍລະເຂ້ດຶງລົງຫັ້ນ ໂອ້ ອັນຕະລາຍເດ້ຫັ້ນ. ບໍ່ມີບໍ່ຈໍລະເຂ້? ຖ້າມີກໍເປັນອາຫານຂອງຊາວບ້ານເນາະ ແຂ້ເນາະ. ເພິ່ນຈະມາໃຫ້ເຫັນກໍໄດ້ ຈໍລະເຂ້ ຂອງແຊບເພິ່ນເລີຍເນາະ. ໂອ້ຍ ນ້ອງເພິ່ນໄປອາບຄ່ຳແທ້ພີ່ນ້ອງເອີຍເນາະ. ບໍ່ຈັນ ຂະໜາດເປັນຜູ້ຊາຍແທ້ຍັງຄິດຢ້ານຢູ່ເດ້. ເຫັນນ້ຳຊິຍັງຢ້ານເລີຍນະ. ເປັນຈັ່ງໃດຊະ ມັນຈຳເປັນເນາະນ້ອງເນາະ. ເພາະວ່ານ້ອງເພິ່ນກໍບໍ່ແມ່ນວ່າອາບແຕ່ວ່າມື້ສອງມື້ນີ້ ຕະຫຼອດມາແຕ່ນ້ອຍຈົນໃຫຍ່ເນາະ. ເກີດຢູ່ມາບ້ານນີ້ກໍເປັນທຳມະຊາດຂອງເພິ່ນວ່າຊັ້ນຊະ. ເອົາແກະແມ່ ຊ່ວຍລາວໃຫ້ເດ້ຫັ້ນເນາະ ໜຶ້ງໜໍ່ໄມ້ມາໃຫ້ ເພາະວ່າບໍ່ກິນ. ມາເດີພີ່ນ້ອງເອີຍ ກິນເຂົ້າຍາມແລງເນາະ ມາທຸກມື້ກິນທຸກມື້ຢູ່ນີ້ກໍໄດ້. ແຕ່ເກົ່າຊຸມເຮົາກໍຄືວ່າບໍ່ໄດ້ຢາກປານໃດເນາະ. ມານີ້ຄືວ່າຢາກໂລດເນາະ ອີ່ຫຼີໃດ໋. ບໍ່ໄດ້ຕ້ອງເວົ້າເລີຍເນາະ ວ່າຄືນ້ອງມາຍນ້ອງທາຍລາວກໍຍໍຢູ່ແຕ່ເກົ່າຫັ້ນນະ. ໂດຍ. ແຕ່ວ່າຊຸມເຮົາບໍ່ກິນລາວກໍເລີຍບໍ່ໄດ້ຍໍ. ຄືໄປເຮັດເຮືອນນ້ອງນ້ຳກໍຄືກັນ ລາວກໍຍໍຢູ່ ແຕ່ວ່າເຮົາຄືບໍ່ໄດ້ຢາກຫັ້ນນະ. ແຕ່ວ່າມານີ້ເພາະວ່າຄືວ່າຢາກກິນຂອງລາວແທ້ໆ ພີ່ນ້ອງ. ມັນຜິດສັງເກດ ເນາະ ມັນບໍ່ຢາກອັນນັ້ນເດນະ ມັນຢາກກັນມາທຳຮ້າຍລາວໂພດໄດ້ນີ້ ພີ່ນ້ອງເອີຍເນາະ ແຕ່ລະຄູ່ແຕ່ລະຄົນ. ເອົາຊະພີ່ນ້ອງເອີຍເນາະ ກະນີ້ແຫຼະ ຊຸມເຮົາກະຊື້ຂອງຢູ່ຂອງກິນມາເນາະ ກະອາໄສແຕ່ເຂົ້ານ້ອງເພິ່ນ. ກິນກະບໍ່ແມ່ນກິນຫຼິ້ນໆຕິ ແມ່ນກິນຫຼິ້ນໆ ກິນອີ່ຫຼີເດ້ແຕ່ລະຄົນ. ກິນພານ້ອງເພິ່ນກິນ ນ້ອງເພິ່ນຈົນກ້າມເປັນມັດໆແຫຼະພີ່ນ້ອງເອີຍເນາະ. ມາພໍ້ນ້ອງເພິ່ນແລກໆ ຍັງບໍ່ໄດ້ກ້າມມັດຊ່ຳນີ້ ຕອນນີ້ພານ້ອງເພິ່ນກິນເລື້ອຍ ແລ້ວກ້າມລາວຈົນໃຫຍ່ ເຫັນບໍ່? ຂໍໂທດເດີ ເວົ້າຫຍອກເດີ ເວົ້າຫຍອກເດີເນາະ. ຮ້າຍກັນເດີ. ເອົາ ພີ່ນ້ອງເອີຍ ນ້ອງເພິ່ນກະອາລົມດີ ແຕ່ວ່າມື້ນີ້ລາວຢາກສະອຶກແດ່ໜ້ອຍໜຶ່ງ ເພາະວ່າມາແຈ້ງຂ່າວ ວ່າເຮັດຕູ້ພໍ່ເພິ່ນຢູ່ຫັ້ນອີ່ຫຼີວ່າຊັ້ນ ຢູ່ນຳກັນ ຫຼັບນອນຢູ່ນຳກັນນັ້ນແຫຼະກັບພໍ່ແຂກເນາະ ກະຖືວ່າໂລກມັນກົມອີ່ຫຼີພີ່ນ້ອງເອີຍ ທີ່ວ່າໄດ້ໂຄຈອນ ກັນອີ່ຫຼີເນາະ ທີ່ວ່າໄດ້ມາພົບມາພໍ້ກັນນະ ກະເອົາ ພີ່ນ້ອງເອີຍເນາະ ເພິ່ງພາ ແລະ ຄືຊຸມເຈົ້າບໍ່ໄດ້ເມືອ ກະຊຸມອ້າຍກໍຊິຝາກໃຫ້ທາງຕູ້ພໍ່ເນາະ ເປັນເງິນເປັນເຄື່ອງຢູ່ຂອງກິນ ກະໃຫ້ລາວແບ່ງກັນຫັ້ນແຫຼະເນາະ ເຮັດດີໄດ້ຊະພີ່ນ້ອງເອີຍ ໄດ້ຮູ້ຈັກກັນນະ ມີໂອກາດກ່ອນຊິພາຕູ້ແມ່ກັບເຈົ້າເມືອຢ້ຽມເດີ ສັນຍາແລ້ວພີ່ນ້ອງເອີຍ ແຕ່ວ່າບໍ່ແມ່ນໄວກໍຊ້າເນາະ ບໍ່ແມ່ນໄວໆນີ້ກໍຊ້າໆພຸ້ນແຫຼະ ພໍດີອັນກ່ຽວເຂົ້າກ່ຽວນ້ຳກ່ອນ ແຕ່ວ່າຊ່ວງນີ້ກໍບອກຕູ້ພໍ່ເພິ່ນແລ້ວວ່າ ຄືຊິບໍ່ໄດ້ມາເນາະ ອາທິດໜ້າຟັງເບິ່ງ ຄຳວ່ານັ້ນກໍຊິໄດ້ແລ່ນໄປສົ່ງເຂົ້າສົ່ງນ້ຳຊື່ໆ ເພາະວ່າມັນຍາກວຽກພີ່ນ້ອງເອີຍ ກ່ຽວເຂົ້າໃນຊ່ວງນີ້ເນາະ ໄປຊັ້ນເນາະ ຄລິບນີ້ກໍບໍ່ມີຫຍັງຫຼາຍ ມາແຈ້ງຂ່າວຄາວສ່ຳນີ້ກ່ອນ ທາງບ່າວຈັນກະມື້ໜ້າພຸ້ນແຫຼະຊິມາຫຼິ້ນນຳໃໝ່ອີກເດີ ຂໍອະນຸຍາດກິນເຂົ້າກ່ອນຊະບັດນີ້ພີ່ນ້ອງເອີຍ FC ພີ່ນ້ອງເພິ່ນຍັງເວົ້າເນາະ ມາກິນນຳນ້ອງເພິ່ນເລີຍ ເອົາເຂົ້າໃໝ່ມາໃຫ້ນ້ອງເພິ່ນເດີ ຄົນລະສອບວ່າຊັ້ນ ບ່າວບຸນສອບໜຶ່ງ ບ່າວໄຄລາສອບໜຶ່ງ ບ່າວຈັນສອບໜຶ່ງເນາະ ໂອເຄ ໂອເຄເນາະ ມື້ໜ້າພຸ້ນແຫຼະ ສີເຂົ້າກ່ອນ ອັນວ່າເພິ່ນປັ່ນເຂົ້າກ່ອນພີ່ນ້ອງເອີຍ ຍັງບໍ່ທັນໄດ້ປັ່ນ ຍັງຢູ່ໄຮ່ນາຢູ່ເນາະ ເອົາ ຂອບມຸກຂອບໃຈຫຼາຍໆນ້ອງເດີເນາະ ສະບາຍດີເດີ ສະບາຍດີ ສະບາຍດີເນາະ ຂອບໃຈຫຼາຍໆ ສະບາຍດີ ເຈົ້າ ຂ້າມໄປໄດ້ສອງມື້ນີ້ ເອົາ ສະບາຍດີ ໂອເຄ ໂອເຄ ກິນເຂົ້າກ່ອນ ໄປ ມີອັນໝາກຕົ້ມ ຕົ້ມໝາກສະໄລ ບໍ່ແມ່ນໜຶ້ງໝາກສະໄລ ຫຼືວ່າໜຶ້ງໝາກກະຫຼອມ ບ້ານເຮົາເອີ້ນ ແລ້ວກະໝົກໜໍ່ໄມ້ ເວົ້າດີໆ ໝາກນີ້ບ້ານເຂົາມັນເປັນໝາກຂີ້ເບືອໃດ໋ ເວົ້າໄປເລື້ອຍໆ ເອົ້າ ບໍ່ ແບບທາງນັ້ນເຂົາເຈົ້າບໍ່ກິນນະ ເຂົາເຈົ້າເລີຍເອີ້ນແບບນັ້ນບໍ່ເນາະ ມັນຢູ່ນຳຮົ້ວນຳຫຍັງແມ່ນບໍ່? ແມ່ນ ມັນຈະຄືໝາກສະໄລນີ້ ແຕ່ມັນ ແຊບໃດ໋ ແຊບຢູ່ ກິນໄປແລ້ວແຊບ ແມ່ນ ຈະຄືໝາກບວບນ້ອຍນີ້ ແມ່ນ ມັນບໍ່ໄດ້ຂົມໃດ໋ ມັນສຸກມາແລງເນາະ ໂອເຄ ພີ່ນ້ອງເອີຍ ໄປແລ້ວເນາະ ຄລິບນີ້ ເວລາບີບໃນມັນອອກມາຈະເປັນສີແຫຼງໆ ມ່ວງບໍ່?